ກຳລັງຍ່າງມາເຮືອນນ້ອງຫຼ້າເພິ່ນເນາະ. ພີ່ນ້ອງ ຍ່າງມາກະໄກເຕີບເດ້ພີ່ນ້ອງ ຈາກເຮືອນນ້ອງຫຼ້ານ້ອຍມາເຮືອນນ້ອງນ້ຳ ພີ່ນ້ອງເອີຍເນາະ. ມາເບິ່ງທີ່ເບິ່ງທາງໃໝ່ນ້ອງເພິ່ນນີ້ແຫຼະ ສອງຄົນເພິ່ນນີ້ແຫຼະພີ່ນ້ອງເນາະ. FC ຄືຊິເຫັນນຳກັນຢູ່ໃນຄລິບເນາະພີ່ນ້ອງເນາະ. ເອົ້າ ຈັ່ງໃດກໍຂອບຄຸນພໍ່ແມ່ພີ່ນ້ອງ FC ເບິດສູ່ຄົນເດີ ທີ່ຕິດຕາມ ແລະ ເປັນກຳລັງໃຈໃຫ້ເນາະ. ຫຼາຍຄົນເພິ່ນກໍລຸ້ນຢາກໃຫ້ນ້ອງມາຍນ້ອງທາຍໄດ້ທີ່ໃໝ່. ເອົ້າ ຕອນນີ້ຄວາມຝັນຂອງນ້ອງທັງສອງຄົນເປັນ ກາບສະບາຍດີ ແລະ ສະຫວັດດີເດີພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວສະຕູດິໂອ ພີ່ນ້ອງເນາະ. ເອົາ ມື້ນີ້ພີ່ນ້ອງເຮົາກໍມາເບິ່ງທີ່ໃໝ່ເນາະ ນ້ອງມາຍນ້ອງທາຍ ພີ່ນ້ອງເອີຍເນາະ. ພີ່ນ້ອງຫຼ້ານ້ອຍ ສະບາຍດີຫຼ້ານ້ອຍ. ມາເບິ່ງທີ່ໃໝ່ເນາະ ໄປເບິ່ງນຳກັນຊະເນາະ. ສຽງຂຽດກໍສະໜັ່ນເລີຍເນາະຫຼ້າເນາະ. ປໍ ພີ່ນ້ອງເອີຍເນາະ ບ່ອນນີ້ບໍ່ລະ? ບໍ່ແມ່ນ ບໍ່ຂຶ້ນ ບໍ່ລົງ. ໃສ? ຫຍັບລົງໄປຮອດໃສ? ພຸ້ນ ບໍ່ລົງ ບໍ່ແມ່ນ. ອັນນີ້ບໍ່ແມ່ນບໍ່? ໂອ້ ເຂົ້າໄຮ່ເພິ່ນກໍເຕັມຢູ່ພີ່ນ້ອງເອີຍເນາະ. ເຂົ້າໜອງນ້ຳບໍ່ນີ້ນະ? ໂອ້ ເຂົ້າໄຮ່ໜອງນ້ຳ. ແມ່ພຸ້ນໄປຮອດໃສເນາະ? ໂອ້ຍ ຮະ ຮອດເຂົ້າຄົວພຸ້ນບໍ່? ໃສຜູ້ເຈົ້າເພິ່ນຊະ? ຜູ້ເຈົ້າເພິ່ນບໍ່ມາຊ້ຳ ແຕ່ວ່າເຮົາໃຫ້ທາງນ້ອງໆເພິ່ນໄດ້ ເພິ່ນນຳບອກອີກ. ໂອ້ ເພິ່ນຮູ້ບໍ່? ຮູ້ຢູ່ນະ. ອໍ ໝ່ອງສັກຫຼັກນະບໍ່? ຮອດອັນນັ້ນ ແຕ່ວ່າຮອດຮົ້ວພຸ້ນບໍ່ຮອດເນາະ? ບໍ່ຮອດ. ຮອດແຕ່ທາງກົກມ່ວງນີ້ບໍ່? ທາງກົກມ່ວງນີ້ຮອດ ທາງກົກໄມ້ຕົວໃຫຍ່. ໂອ້ ແຕ່ລົງພີ້ແລ້ວ ມາຮອດ ເອົາຍ່າງເລາະໄປພຸ້ນບໍ່? ຍ່າງເລາະເບິ່ງໄປ. ສະບາຍດີນ້ອງນ້ຳ ນ້ອງມາຍນ້ອງທາຍເນາະ. ລະເບີດບໍ່ຊະ ຄວັນ ລະເບີດຄວັນ. ໂອ້ ເປັນຕາຢ້ານແທ້. ມີຫ້ອງນ້ຳຢູ່ ຍັງຊິມີລະເບີດຄວັນຢູ່ຕິ? ສະບາຍດີເດີ. ຮະ ລະເບີດໃຜເກາະ? ເນາະ. ໃຜລະ? ໂອ້ຍ ບໍ່ ເພື່ອນນີ້ຄຳວ່າຫຼຸດນີ້ແມ່ນລາວບໍ່ມີໝ່ອງໃຊ້ເລີຍນະເນາະ. ແມ່ນ ປ່ານີ້ແປນເບິດນີ້ລຽບຮ້ອຍແລ້ວນີ້. ເຮັດບາບບໍ່ໄດ້ເນາະ ເປັນໄທນີ້ກໍແມ່ນໄທຫ້ອງນ້ຳລະຖິ້ມເບິດ. ແມ່ນເນາະ. ໂອ້ຍເນາະ. ໂອ້ ສົມມຸດວ່າປຸກນີ້ກໍປຸກເນາະ ຖາກລົງພຸ້ນເນາະ ເຮືອນຊານລານແປນ. ເອົາໄປ ໄປ ຈະໃຜຊິເຈີໄປລະເບີດ. ໂອ້ ໄປໂລດນະ. ອໍ ເຂົ້າໜອງນ້ຳພີ່ນ້ອງ ງາມແລ້ວເນາະ. ໄປຍ່າງ ໄປລະ ຍ່າງເລາະເບິ່ງນຳກັນ. ຍ່າງຫາເລາະລະເບີດ. ຮະ? ຍ່າງເລາະຫາລະເບີດ. ກວດກາໄດ້ນີ້ເນາະ ຜູ້ກວດກາໄດ້ນີ້ຫວາ. ໂອ້ ໂອ້ ກວດກາ ກວດກາ ປອດໄພມາໄດ້. ມາເບິ່ງທີ່ໃໝ່ພີ່ນ້ອງເອີຍເນາະ ທີ່ໃໝ່ ນ້ອງມາຍນ້ອງທາຍເນາະ. ປໍ ໝ່ອງເພິ່ນປັກຫຼັກໝ່ອງນີ້ເນາະ. ໂອ້ ມາທາງນີ້ເພິ່ນເປັນໜອງບາດນີ້ພີ່ນ້ອງເອີຍ. ປໍ ປ່ອຍປານີ້ໂຕໃຫຍ່ບໍ່ໄດ້ເວົ້າແລ້ວນີ້. ມື້ນັ້ນບໍ່ໄດ້ມີນ້ຳເດ້ ກິນສານອາຫານ. ຕົກຄືນນີ້ເດ້ເນາະ ມັນເລີຍຫຼາຍ. ມື້ນັ້ນບໍ່ຫຼາຍໆບໍ່? ປໍ ມື້ນີ້ຫຼາຍອີ່ຫຼີນີ້ເນາະ ເຕັມເລີຍພີ່ນ້ອງເອີຍ. ເນາະ ຝົນຫາກະຕົກມື້ຄືນນີ້ບໍ່ຮູ້. ກົບກໍບໍ່ກ້າກິນ ຍັງກິນລະເບີດຄວັນ. ໂອ້ ເອົາ ມັນກໍອາຫານມັນເດ້ ເນາະ ແນວມັນແຫຼະ. ຊົ່ວເຂົ້າໄປເລື່ອງເຮືອນຢູ່. ອໍ ປານີ້ຄືຊິມີໂຕໃຫຍ່ໆ ພີ່ນ້ອງ ເພາະວ່າມັນ ນ້ຳແບບນີ້ມັນອັນນັ້ນເດ້ ມັນມີສານອາຫານຫຼາຍເດ້. ໂອ້ ມັນເພິ່ນກໍໂຄດງາມ. ໂອ້ ເພິ່ນປັກໝ່ອງນີ້ເນາະ ນີ້ ນີ້ພີ່ນ້ອງເອີຍເນາະ ເລາະເບິ່ງເບິດເລີຍນີ້. ອໍ ກະແນມວ່າປ່າໂຕນີ້ອອກນີ້ແປນເບິດນະນີ້ເນາະ. ສາວເພັດ ໂອ້ ສາວເພັດລາວກໍຕ້ອງມີຫ້ອງນ້ຳແຫຼະ. ຄົນນັ້ນລາວກໍສາວມຸມເຈີ ອັນນ່າ ອັນ ໃສຮອດໃສນີ້ຮະ? ບໍ່ ອ້ອມມາຮອດພີ້ບໍ່? ແຕ່ວ່າຫຼັກທາງນີ້ເພິ່ນບໍ່ໄດ້ປັກໄວ້ເນາະ ຄືມີແຕ່ຫຼັກ ມັນຊິເປັນ ນີ້ນະ ບໍ່ຕຽງ ໝ່ອງຕາໜ້າ ມັນເປັນສາມຫຼ່ຽມບໍ່ນີ້ນະ ຫ້ອງນ້ຳ? ເປັນຍາວລົງພຸ້ນ. ອໍ ຍາວລົງພຸ້ນ ແລ້ວກໍຕີຂຶ້ນມາພີ້. ຂອງເພິ່ນມັນ ເພິ່ນບໍ່ໄດ້ຂາຍເບິດເດ້. ເອີ ຂາຍເປັນຫຼ່ຽມເດ້. ໂອ້ ຍາວມາແຕ່ຍາວພຸ້ນ ແລ້ວກໍຫຼ່ຽມມາຂຶ້ນມາຈັ່ງຊີ້ ແລ້ວກໍຍິງໄປຮອດພຸ້ນບໍ່? ດິນສາມຫຼ່ຽມ ໄດ້ຢູ່ພຸ້ນແຫຼະ ແຕ່ວ່າເຮົາ ໂອ້ ສ່ຳປຸກໄປຊື່ໄດ້. ໂອ້ ສ່ຳປຸກຫາໄດ້ເຮືອນ. ໂອ້ ດຸດຫອມ ແມ່ນ ນີ້ນະ ບໍ່ຫອມນະ. ສະແດງວ່າເຈົ້າບຸກເບີກອອກນີ້ ແປນນີ້ ໂອ້ ກວ້າງຄັກປານຫຍັງນີ້ນະ. ແຕ່ວ່າບັດຂາຍແຄ່ໝ່ອງຫົກຊະ ບັດໝ່ອງທີ່ວ່າຫ້ອງນ້ຳລາວເນາະ ກະບາດບໍ່ໄດ້. ອ້າວ ຂາຍບໍ່ໝ່ອງແປນນີ້. ໂອ້ຍ ແລ້ວພຸ້ນລະ ປ້າຍ່າງເລາະໄປເບິ່ງໝ່ອງຫຼັກອີກຕົວໜຶ່ງ. ມັນຟ້າຝົນຕົກປຽກຊື້ນແດ່ຈັກໜ້ອຍ ພີ່ນ້ອງເອີຍ ຍ່າງ. ສົມມຸດວ່າຊື້ນີ້ກໍຕ້ອງມາທາງແລ້ວນີ້ເນາະ ທາງໃຫ້ມັນແປນເບິດແລ້ວນີ້ ບຸກເບີກເລີຍແລ້ວນີ້ ພີ່ນ້ອງເອີຍ. ນີ້ເອົາແບບຈູດ ຈູດເບິດເລີຍແຖວນີ້ ໃຫ້ມັນແປນຄັກປານຫຍັງ. ທາງນີ້ຫຼາຍມື້ເຕີບ ຫວາຍ ເປັນອາທິດພຸ້ນແຫຼະນີ້ ເພາະວ່າເພື່ອຊິອັນນັ້ນ. ໃສ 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 ແຕກແລ້ວ ແຕກເຊີຍ ທາງໃດ ໃສ ໂອ້ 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 ແລ້ວໃຜຢຽບເມື່ອກີ້ນີ້ເນາະ ນ້ອງນ້ຳບໍ່ຈັກ ເບິດກຸ້ມໂລດ. ມັນເປັນປ່າເດ້ພີ່ນ້ອງເນາະ. ໂອ້ ໝ່ອງຫັ້ນເນາະ ໝ່ອງບ່ອນສຽບຫຼັກ ແລ້ວກໍຍາວລົງໄປພຸ້ນເນາະ. ໂອ້ ຄະແນນວ່າຊື້ແລ້ວກໍເພິ່ນກໍຕ້ອງໄຖພີ່ນ້ອງເນາະ ນີ້ ເຮັດໃຫ້ມັນແບບ ໄປຫາໝ່ອງອັນກອງໄມ້ອັນ ຫຼັກໝ່ອງຫັ້ນແຫຼະ ໝ່ອງກອງໄມ້ໄລ່. ໂອ້ ໝ່ອງຫັ້ນບໍ່? ກອງໄມ້ໄລ່ຫັ້ນ. ແລ້ວກໍດຶງສ່ຽວໄປໝ່ອງ ໂອ້ ມັນກໍ ໂອ້ ມັນກໍບໍ່ຫຼ່ຽມເດ້ ເຂົາວ່າຊັ້ນ ມັນບໍ່ຫຼ່ຽມລົງ ເດີ ມັນກໍເປັນ ເດີ ກໍເປັນຍາວຢູ່. ມັນຊິລົງໄປແບບນີ້ ແລ້ວກໍຍາວໝ່ອງຫັ້ນເນາະ ແລ້ວກໍມາໝ່ອງນີ້ ແລ້ວກໍ ແມ່ນ ຮອດຕົ້ນໝາກອັນນີ້. ມີແຕ່ວ່າສວຍພຸ້ນໜ້ອຍໜຶ່ງ ດິນສວຍເນາະ ມັນເປັນສວຍມາແບບນີ້. ພໍໄດ້ຢູ່ ປູກເຮືອນ ຈຳຊິປຸກແບບນີ້ນະ. ໂອ້ຍ ມັນກໍປຸກຢູ່ຍັງນ້ອຍແຫຼະ ເນາະ ແຮງເອົາເຈາະຢູ່. ໂອ້ ຖ້າດຸດ ຖ້າສົມມຸດວ່າບໍ່ດຸດນີ້ກໍເອົາດິນມາຖົມນີ້ກໍ ນີ້ໝ່ອງຫົວໂພນນີ້ເນາະ ກໍໄດ້ຫຼາຍເຕີບໝ່ອງນີ້ເນາະ. ຫຼືວ່າໄປປູກ ອັນ ປຸກເຮືອນຢູ່ຮິມໜອງພຸ້ນບາດນີ້. ໂອ້ ຕື່ນມາກໍຊິດເບັດລົງເລີຍ. ໂອ້ ຄັກປານຫຍັງ ເອົາປາກິນເລີຍຢູ່ໜອງ ຄັກປານຫຍັງ ມາແຕ່ເຮືອນເລີຍ. ຄັກໆໆ ເບິດຕົວນີ້ ສຸດຕົວນີ້ ທີ່ໃໝ່ພີ່ນ້ອງເອີຍເນາະ. ໝ່ອງຫ້ອງນ້ຳເກົ່າບໍ່ນີ້ນະ? ມີແຕ່ ເອົ້າ ມັນຍຸບລົງຢູ່ເນາະ. ບໍ່ແມ່ນອັນນະບໍ່? ບໍ່ແມ່ນທໍ່ບໍ່ ແນວນີ້ນະ? ປະບຸນ ທໍ່ບໍ່ຢູ່ໝ່ອງນີ້ ຮະ? ນ້ອງໄມ້ເອີຍ ຮະ? ອໍ ໝ່ອງເກົ່າເນາະ ດິນມັນສຸດ. ສອງໄອ້ນ້ອງເອົາທີ່ກ່ອນ. ອໍ ຕະປູຈານ. ປໍ ເກືອບ ປໍ ຂ້ອຍຍ່າງມາເມື່ອກີ້ນີ້ນະ. ອໍ ຖ້າຢຽບນີ້ອັນຕະລາຍເດ້ນີ້. ນ້ອງນ້ຳຄືບໍ່ເອົາກວບລົງໄວ້ແດ່ ກວບລົງໄວ້. ໂອ້ ໂຕ ສຽວດາກວະໆ ພີ່ນ້ອງເອີຍ ເກືອບໄປແລ້ວ. ພີ່ນ້ອງເອີຍເນາະ. ເຊື່ອວ່າທາງບໍ່ໄດ້ ເພິ່ນບໍ່ເອົາໃຫ້ ໄດ້ບໍ່? ບໍ່ໄດ້ ທາງປ່ານີ້ແຫຼະ. ບໍ່ວ່າທາງບໍ່ໄດ້ ທາງໄດ້ບໍ່? ເພິ່ນຊື້ໃຫ້ໄດ້ ໃຫ້ເຈົ້າທາງນີ້ນະ ໄດ້ບໍ່? ໄດ້ຢູ່. ບາງຄຳນ້ອງເພິ່ນຟັງບໍ່ອອກ. ຢ້ານນ້ອງເພິ່ນບໍ່ເຂົ້າໃຈຫັ້ນແຫຼະ. ເຂົ້າໃຈ ເຂົ້າໃຈ. ດີແລ້ວຍັງໄດ້ ແຕ່ແມ່ລາວບໍ່ໄດ້ເລີຍນະ. ແຮງບໍ່ເປັນພາສາລາວເລີຍເນາະ. ຕອນສະໄໝບໍ່ຕຽງມາຫາລາວໃໝ່ໆ ທີ່ເວົ້າບໍ່ໄດ້ເລີຍ ແມ່ນ ເນາະ ອາຈານເນາະ. ແມ່ນ ເອົາມາກິນ ເວົ້າແທບຊິແບບ ສອງສາມປີກ່ອນນະ ລາວເວົ້າບໍ່ໄດ້ເລີຍ. ບໍ່ໄດ້ ບໍ່ໄດ້. ໄຄນີ້ເນຍ ໄປຂາຍໜໍ່ໄມ້ຫຼາຍ ແຕ່ແບບ ກໍເລີຍຊຶມຊັບແດ່ກັບພາສາລາວແດ່ເນາະ. ໂຕ ຢາກໄມ້ນີ້ແຫຼະ ເນາະ. ລາງວັນ ຂອບຄຸນກໍມາເລີຍເນາະ. ລາງວັນຄົນຂະຫຍັນ ພີ່ນ້ອງເອີຍ. ໃຜ ໄປໃສນະເນາະ ຢູ່ນຳກັນຕິ ດີໃຈນຳເດີ ໄດ້ທີ່ໄດ້ທາງໃໝ່ລູກຫຼານ. ເອີ ຄວາມໝັ້ນຄວາມດີຂອງເຮົາ ເຮັດຫຍັງບໍ່ໄດ້ຫຼອກ ທີ່ເຮົາສ້າງມາ ແມ່ນ ຄືຜູ້ໃຫຍ່ທັງ ຄືງົບມາເຕັມແລ້ວເນາະ. ນຳບ່າວຊຽງນີ້ ນຳບ່າວບຸນແດ່ບໍ່? ໂດຍ ທັງບ່າວບຸນມີ 4,004,950 ບາດ. ປະມານຂ້າງ 6 ລ້ານເນາະ. ພີ່ນ້ອງເອີຍ ເພາະວ່າເງິນບາດ ໂອເຄ ປະມານ 6 ລ້ານປາຍ ນຳບ່າວຊຽງເດ້. ນຳບ່າວຊຽງນີ້ 10 ລ້ານ. ໂອ້ 10 ລ້ານ 16 ທີ່ນີ້ເທົ່າໃດນີ້? 18 18 ຍັງບໍ່ພໍ. ນຳບ່າວຈັນ ນຳບ່າວຈັນເດ້ ຍັງມີຢູ່. ແມ່ນ ແມ່ນ ຄົບແລ້ວ. ພໍແລ້ວ. ໂດຍ ຕົບມືຊົມເຊີຍ ຊົມເຊີຍ. ໂອ້ ໃນທີ່ສຸດກໍໄດ້ທີ່ໃໝ່ແລ້ວ ໄດ້ແລ້ວບັດນີ້ ມາຢູ່ພີ້ບັດນີ້ເນາະ. ພໍດີແລ້ວນ້ອງນ້ຳ ນ້ອງນ້ຳ ຊິບໍ່ເຫງົາບັດນີ້ ນ້ອງນ້ຳຊິບໍ່ເຫງົາ ມີໝູ່ແລ້ວນ້ອງນ້ຳບັດນີ້. ໂດຍ ໂອ້ຍ ພີ່ນ້ອງເອີຍເນາະ ນ້ອງໜ້ານ້ອຍບໍ່ໄດ້ເຫງົາບັດນີ້. ແມ່ນ ນ້ອງເພິ່ນມາພີ້ເດ້. ເອີ ອ່ະ ດີໃຈນຳເນາະ ພີ່ນ້ອງເອີຍ ລາງວັນຂອງຄົນດຸຄົນໝັ່ນຄົນຂະຫຍັນນີ້ແຫຼະ ພີ່ນ້ອງເອີຍ. ສັກວັນໜຶ່ງກະຜູ້ໃຫຍ່ເພິ່ນມອງເຫັນຄວາມດີ. ໂອ້ຍ ແມ່ນ ດີໃຈນຳ ດີໃຈນຳ. ໄປເຂົ້າຮົ່ມບັດນີ້ເນາະ. ໂດຍ ອີບາບ ຝົນຕົກ ມັນຢູ່ເນາະ. ສະບາຍເດ້ເນາະ. ໂດຍ ຝົນຕົກຝົນດິນ. ໄປຊະ ພີ່ນ້ອງເອີຍ ໂດຍ ໄປເຂົ້າຮົ່ມກ່ອນຊະບັດນີ້ເນາະ. ມາເບິ່ງທາງນີ້ດູ ເຮັດຫຍັງຊະນີ້ ເຮືອນນ້ອງນ້ຳນີ້ເນາະ. ໂອ້ ພີ່ນ້ອງເອີຍເນາະ ອໍ ຕົ້ມປາຄໍ່ເປັນໂຕເລີຍນີ້ເນາະ. ວ້າ ພີ່ນ້ອງເອີຍເນາະ. ເອີ ສະບາຍດີເດີຕຸ. ອໍ ບໍ່ໄດ້ພໍ້ກັນເປັນເດືອນແລ້ວເນາະ. ແມ່ນ ໄປຢູ່ໄຮ່ບໍ່? ໂດຍ. ອໍ ໜ້າຕາຄືສົດໃສຂຶ້ນເນາະບັດນີ້ເນາະ. ບໍ່ ໄຄແດ່ລະບໍ່ນັ້ນນີ້? ໄຄແລ້ວ. ແກງບໍ່ນີ້ ແກງຫຍັງນີ້ນະ? ໂດຍ ໂດຍ. ຕຳໝ່ຽງ. ບໍ່ໄດ້ຄ່ອຍເຈັບບໍ່? ບໍ່. ເຮັດວຽກໜັກຢູ່ບໍ່? ແມ່ນ. ພີ່ນ້ອງເອີຍເນາະ ແຕ່ກີ້ຕອນນັ້ນລາວ ອັນ ໜ້າຕາລາວແບບອັນນັ້ນເສົ້າເດ້ພີ່ນ້ອງເອີຍເນາະ. ຕອນນີ້ແບບກ້ຽງກວ້າງອອກ. ເຮັດວຽກ. ມື້ໃດໄປ? ມື້ໃດໄປ? ໄປເຮັດວຽກ. ໄປອັນເຮັດວຽກ. ແລ້ວເພິ່ນໄປ. ຮະ? ຍັງຝົນຕົກ. ອໍ ຍັງຝົນຕົກ. ອໍ ຝົນຕົກແບບຄຸມື້ເນາະ. ເມື່ອເຊົ້າ. ເຈົ້າຫາກັນມາເມື່ອເຊົ້ານີ້. ອໍ ຝົນຕົກເຮັດວຽກບໍ່ໄດ້ ໜາວ. ໜາວ. ເອີ ໜາວແຮງພີ່ນ້ອງເອີຍເນາະ ກໍເລີຍມາບ້ານກ່ອນເນາະ. ເອີ ໄປກໍໄປໄກໆເນາະ ຕ້ອງໄປນອນເນາະ. ປານີ້ໄດ້ມາແຕ່ໃສຊະ? ລູກໄປສອນ. ໄປສອນເນາະ. ໂດຍ ພີ່ນ້ອງເອີຍເນາະ ລູກເຕົ້າເພິ່ນໄປສອນເນາະ ໄດ້ປາໂຕໃຫຍ່ເລີຍເນາະ. ອໍ ເພິ່ນກໍ ໂອ້ ມີລ້ຽງປຸງລ້ຽງເປັດອີກເດ້ເນາະ. ມັນທຳມະດາເດ້ນ້ອງນ້ຳນີ້. ເດ້ ຫຼາຍເດີ ເດັກນ້ອຍເດີ ມາກິນເດີ ດິນຈີ່ເດີລູກ. ດິນຈີ່ ດິນຈີ່. ອັນນີ້ແຫຼະ ໃຫ້ເດັກນ້ອຍນີ້ແຫຼະ ອັນແຊວໆຢູ່ ເພິ່ນໄລ່ຈັບເປັດຢູ່. ຕົ້ມປາຄໍ່. ຕົ້ມປາຄໍ່ ຕົ້ມປາຄໍ່. ຊິປົ່ນບໍ່ຕຸ? ຊິປົ່ນເອົາ ຫຼືຊິເຮັດຫຍັງ? ຊິແກງບໍ່? ແຈ່ວບໍ່? ແກງເອົາຊື່ ແກງເອົາ. ແກງເບິດໂຕໄດ້ບໍ່ຂະໜາດ? ແມ່ນ. ໂອ້ ໂອ້ ໄດ້ອັນນັ້ນຈັ່ງນີ້ແລ້ວຕຽງ ລາວຮອດບໍ່ໄດ້ເຊາະເກັດມັນຈັ່ງນີ້ພຸ້ນ ເປັນໂຕເລີຍລາວເຮັດ. ໂອ້ຍ ແມ່ນ້ອງນ້ຳ ພີ່ນ້ອງເນາະ. ນ້ອງນ້ຳຊິບໍ່ເຫງົາແລ້ວບາດນີ້. ໂດຍ. ມີໝູ່ແລ້ວເນາະ. ມ່ວນ. ມີໝູ່ມາຢູ່ນຳກັນແຫຼະ. ເຈົ້າຕິເຫງົາເນາະ. ແມ່ນ. ເຈົ້າຢູ່ໃກ້ໆກັບປະຕູ 7 ປີບໍ່ເຫງົາດອກ ປະຕູ 7 ປີກໍຢູ່ຫັ້ນ. ໂດຍ. ເພິ່ນມາຢູ່ພີ້ບໍ່ມີບ່ອນຂາຍໜໍ່ໄມ້ ແລະໃກ້ແລ້ວຂາຍໜໍ່ໄມ້ ຕ້ອງໄປເຝົ້າ. ເພິ່ນຂາຍໜໍ່ໄມ້ເດ້ ຕິດທາງເດ້. ອໍ ແມ່ນແຫຼະ ແມ່ນແຫຼະເນາະ ເພາະວ່າເພິ່ນຕ້ອງໄປຂາຍໜໍ່ມົງໜໍ່ໄມ້ອີກ ກໍຍັງອີກດົນຢູ່ດອກເນາະ. ພີ່ນ້ອງເອີຍເນາະ ເລື່ອງເຮືອນເລື່ອງຊານເພິ່ນກໍໄດ້ ແລ້ວເຂົ້າບໍ່ໄດ້ ເພິ່ນຊິໄດ້ເນາະ. ແມ່ນ ເພາະວ່າໄດ້ທີ່ແລ້ວກໍຕ້ອງມີໄມ້ອີ່ຫຍັງ ເຄື່ອງເຮືອນອີກ ບໍ່ແມ່ນເລື່ອງງ່າຍ ພີ່ນ້ອງເອີຍ. ອັນນີ້ກໍຄະແນນວ່າມີງົບມາກໍຕ້ອງພຸ້ນແຫຼະ ລະດັບຄືທີ່ເວົ້າຫັ້ນແຫຼະ ຊິບຸກ ເບີກ ເພື່ອຊິຫາໄມ້ຫາຕອກ ເພື່ອຊິຫາຊ່າງອີກ. ແມ່ນ ບໍ່ໄດ້ແມ່ນເລື່ອງງ່າຍໆເດ້ ເຮັດເຮືອນກໍໄດ້ ພີ່ນ້ອງເອີຍ. ເອົາ ກະຖ້າເບິ່ງນຳກັນພີ່ນ້ອງເນາະ ວ່າຕອນຕໍ່ໄປຊິເປັນຈັ່ງໃດເນາະ. ທາງເຮືອນຊານລານແປ້ນຂອງນ້ອງມາຍນ້ອງທາຍ ພີ່ນ້ອງເອີຍເນາະ. ຂ້ອຍຈັບໄດ້ ຂຽດໂຈຄືກັນ. ເຄີຍໄປຈັບບໍ່ຂຽດນະ? ເຄີຍໄປຢູ່ກາງຄືນ ໄປ ໄປການແຖວນີ້ບໍ່? ຂຽດນ້ອຍໆ. ຂຽດນ້ອຍນະ ນ້ອຍ ຂຽດນ້ອຍ ຂຽດຊາຍ ຈັບຢູ່ ຂຽດກະຕາດຫຼາຍບໍ່ພີ່ນ້ອງ? ບໍ່ຫຼາຍ. ຂຽດນີ້ໄດ້ແຊບ ມັນຮ້ອງ ຂຽດນ້ອຍນະ ຮ້ອງນີ້ນະ ມັນຄ້າຍໆ ອຶ່ງ ນ້ອຍ ອຶ່ງຫຍັງ ແປກເນາະ ຢູ່ທີ່ພັດບໍ່ມີອຶ່ງ. ອຶ່ງບໍ່ມີ ບໍ່ ມັນ ແຕ່ກ່ອນ ມັນພູເປັນຜາເດ້ແຖວນີ້ ມັນກໍເລີຍແບບອຶ່ງບໍ່ຢາກ ແຕ່ຂຽດຈະມາເປັນຫຍັງເດ້ ແມ່ນ ບໍ່ມີເລີຍ. ຊື້ມາ ກົບກໍຍັງຢາກຍາກແມ່ນບໍ່? ກົບນະ ຂຶ້ນມາບັດໜ້າ ຂຶ້ນມາບັດໜ້າດຽວອ້າຍຊິຊື້. ມັນກໍບໍ່ຢູ່ ບໍ່ຢູ່ຄືເກົ່າ. ຊື້ມານ້ອງ ບໍ່ຢູ່ຂ້ອຍວ່າ. ຊິໄປໃສ? ບໍ່ແມ່ນອັນ ອຶ່ງນະ ອຶ່ງນະ ເອົາມັນໄຂ່ມັນກໍ ຢ້ານວ່າ ບໍ່ ຄັນມັນໄດ້ມີເນາະ ເຊື້ອ ມີເຊື້ອມັນເດ້ ມັນມີເຊື້ອມັນເລີຍນີ້ແຫຼະ. ເອົາມາລອງເບິ່ງເນາະ ຊື້ປ່ອຍລອງເບິ່ງ ຊື້ໂຕໄຂ່ມັນເດ້. ຢ້ານມັນບໍ່ແຕ່ຕິ ຢ້ານຄົນຈະການຕິ. ບໍ່ແລ້ວ ທັນໄດ້ໄຂ່ບໍ່? ມັນຍັງບໍ່ໄຂ່ເລີຍ ໄປກິນກ່ອນເລີຍ. ຮະ ດູແລມັນເດີ ນ້ອງນ້ຳ ເບິ່ງ ເບິ່ງໄປເບິ່ງມາ ແຕ່ແຊບໄດ້ຈັບມາປີ້ງ ເບິດແລ້ວຕິ. ຄືເບິດຄືເກົ່າ ແລ້ວຊັ້ນນະ. ແຕ່ກໍຄືວ່າຫາຍາກເນາະແຖວນີ້ເນາະ. ໂອ້ ເຫັດກໍມີເດ້ ເຫັດປວກບໍ່ໄດ້ມີ ແລ້ວ ມີແລ້ວເຫັດປວກເນາະ. ເຫັນແຖວບ້ານອ້າຍເຫັນຫຼາຍ. ໂອ້ ບ້ານອ້າຍຫຼາຍ. ກິນບໍ່ໄຫວຢູ່ບ້ານ ພີ່ບໍ່ມີເລີຍ. ເຂົາລົງໄປຢາກກິນກໍບໍ່ມີ. ມັນເປັນນ້ຳດິນນະ ດິນ ແບບວ່າມັນຈະເປັນແນວໃດເນາະ ແຖວນີ້ເນາະ ຫາກິນຍາກ ເຫັດປວກກໍໄດ້ເນາະ ເຫັດດິນເຫັດດອນກໍຍາກ ພີ່ນ້ອງເອີຍເນາະ. ເຫັດລະໂງກນີ້ແຮງແລ້ວ ແຮງບໍ່ມີເລີຍ. ຢາກກິນແກງເຫັດບໍ່? ບໍ່ຍາກ ໄປດຳນາຊ່ອຍອ້າຍ. ຊື້ແກງເຫັດລະ ບໍ່ອຶດເນາະ ຍາມນີ້ເນາະ. ນ້ຳຢາກບໍ່? ດຳນາຕິ ໄປດຳນາຊ່ອຍອ້າຍ ຊື້ມາແກງຊິກິນເຫັດນະ. ຂ້ອຍຢ້ານດຳບໍ່ເປັນນະ. ດຳເປັນຢູ່ບໍ່? ເປັນ ເປັນ ແຕ່ວ່າມັນຄ່ອຍ. ຜູ້ສາວຊື່ດຳນາບໍ່ເປັນ. ດຳຊ້າບໍ່? ແມ່ນ ເປັນ ແຕ່ວ່າມັນຊ້າ. ມັນຊ້ານະ. ອໍ ບໍ່ເປັນ ບໍ່ກ່ຽວກັນ ຊ້າກໍຊ້າ ແຖວບ້ານອ້າຍກໍມີຄືກັນ ຄົນຊ້າຄົນໄວຫັ້ນແຫຼະ. ມັນບໍ່ໄດ້ໄວທຸກຄົນດອກ. ກໍຄ່ອຍດຳໄປຄືກັນນັ້ນແຫຼະ ໃຜຊິດຳໄວ. ກໍໄວເນາະ. ໂດຍ ໂດຍ. ອໍ ຝັ່ງນັ້ນກິນສົ້ມ ພີ່ນ້ອງເນາະ. ນັ່ງໃສ່ແບບນັ້ນໂລດເນາະ. ເອົາ ໄປຊະ ເບິ່ງທີ່ເບິ່ງທາງແລ້ວລະບໍ່? ຮຽບຮ້ອຍແລ້ວເນາະ. ມີແຕ່ມາຄົບກັນພຸ້ນແຫຼະ ຈັ່ງນັດເນາະ ບັດນີ້ເນາະ ນັດອັນນ່າອີກເທື່ອໜຶ່ງ ພີ່ນ້ອງເນາະ. ໄປ ໄປຊະ ເຮືອນພຸ້ນແຫຼະ ນ້ອງຫຼ້ານ້ອຍພຸ້ນແຫຼະ. ຫາກິນຕົ້ມໄກ່ກ່ອນບາດນີ້. ຮະ? ຕ້ອງຫາເລາະກິນດີໆ. ເອົາ ວ່າມື້ນີ້ແຫ່ເລາະກິນຄືວ່າ ຄ້າຍໆຄືບຸນໃຫຍ່ບຸນຫຍັງຊັ້ນເນາະ. ມານັ້ນແຫ່ມານີ້ ຫາເລາະກິນພີ່ນ້ອງ. ໂດຍ ຂອບໃຈເດີ ເດີ ໂດຍ ຢູ່ດີມີແຮງຄືກັນ. ໄປ ໄປ ພີ່ນ້ອງເອີຍເນາະ. ໂດຍ ຂອງເຮົາພໍ ມາ ໄປ ເມືອບາດນີ້. ຝົນມາແລ້ວ ຝົນມາແລ້ວ ມາອີກ ຝົນກໍໄດ້ ຕົກໄດ້ຕົກດີ. ຍາມຝົນນີ້ຕ້ອງຊື້ຄັນຈ້ອງມ້ຽນເດີ. ບໍ່ຊື້ຄັນຈ້ອງມ້ຽນນີ້ ໂອ້ຍ ໄມ້ເຈົ້ານີ້ອັນຕະລາຍ. ໄມ້ຕາຍແລ້ວບໍ່ມີເງິນຊື້ອີກນີ້ ພີ່ນ້ອງເອີຍ. ຍາມຝົນ ຟ້າຝົນແບບຕົກດີຊ່ວງນີ້ ພີ່ນ້ອງເອີຍເນາະ. ຍາມມັນແລ້ວເນາະ ຈັກຊິເຮັດຈັ່ງໃດ. ໂອ້ ໝ່ອງນ້ຳໄຫຼເດ້ເນາະ. ເດີ ບໍ່ເດີ ບໍ່ເດີ ຄະແນນຊິກັງນຳຂ້ອຍເດີ. ອໍ ມື້ນີ້ໄດ້ເບິ່ງທີ່ແລ້ວພີ່ນ້ອງເນາະ. ນ້ອງມາຍນ້ອງທາຍເພິ່ນຄືຊິດີໃຈຄັກແລ້ວບັດນີ້ເນາະ. ໄດ້ທີ່ໃໝ່ພີ່ນ້ອງເອີຍເນາະ. ເພາະວ່າທີມງານຕອນນີ້ມີເງິນຄົບແລ້ວພີ່ນ້ອງເອີຍເນາະ. ຊ່ວງນີ້ແລ້ວເນາະ. ນັ້ນນີ້ເພິ່ນເອົາໄປໃສ່ໄປລ້ຽງເລີຍ ເອົາເລີຍເນາະ ມັນມີແລ້ວບໍ່ ບໍ່ເຫັນແລ້ວ ວາງເລີຍນ້ອງເດີ. ໂອ້ ໝ່ອງໂຄ້ງຊ້ຳບາດນີ້ ໃສມີລົດມາບໍ່? ໂອ້ ສັດໂກໂກ້ມາ ປາດໂທ້ ຫົວຈະຫຼວດຊ້ຳບາດນີ້ ພີ່ນ້ອງເອີຍ. ໂອ້ ຂະໜາດເລີຍ. ເອົາ ໝ່ອງໂຄ້ງພໍດີພີ່ນ້ອງເນາະ ຕອນນີ້ກຳລັງຍ່າງມາເຮືອນນ້ອງຫຼ້າເພິ່ນເນາະ. ພີ່ນ້ອງ ຍ່າງມາກະໄກເຕີບໄດ໋ພີ່ນ້ອງ ຈາກເຮືອນນ້ອງຫຼ້ານ້ອຍມາເຮືອນນ້ອງນ້ຳ ພີ່ນ້ອງເອີຍເນາະ. ມາເບິ່ງທີ່ເບິ່ງທາງໃໝ່ນ້ອງເພິ່ນນີ້ແຫຼະ ສອງຄົນເພິ່ນນີ້ແຫຼະພີ່ນ້ອງເນາະ. FC ຄືຊິເຫັນນຳກັນຢູ່ໃນຄລິບເນາະພີ່ນ້ອງເນາະ. ເອົ້າ ຈັ່ງໃດກໍຂອບຄຸນພໍ່ແມ່ພີ່ນ້ອງ FC ເບິດສູ່ສູ່ຄົນເດີ ທີ່ຕິດຕາມ ແລະ ເປັນກຳລັງໃຈໃຫ້ເນາະ. ຫຼາຍຄົນເພິ່ນກໍລຸ້ນຢາກໃຫ້ນ້ອງມາຍນ້ອງທາຍໄດ້ທີ່ໃໝ່. ເອົ້າ ຕອນນີ້ຄວາມຝັນຂອງນ້ອງທັງສອງຄົນເປັນຈິງແລ້ວເດີພີ່ນ້ອງເດີເນາະ. ທີ່ໃໝ່ຂອງເພິ່ນກະຄືທີ່ເຫັນຫັ້ນແຫຼະເນາະ. ກໍຖ້າເບິ່ງມື້ທີມງານມາເຈີກັນອີກເທື່ອໜຶ່ງເດີພີ່ນ້ອງເນາະ. ເອົາ ສຳລັບຄລິບນີ້ເນາະ ໄປແລ້ວພີ່ນ້ອງເນາະ ຂໍໂຕແລ້ວເນາະ ໄປກັບພາບບັນຍາກາດຝົນຕົກລິນນີ້ແຫຼະພີ່ນ້ອງ ໂດຍ.